ຂໍ້ 1 ເສົາອັນໜຶ່ງສູງ h ເທົ່າກັບ 3.5 ແມັດ, ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ ມີເງົາຍາວ l ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາ ຂອງຕາແວ່ນໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ h ແລະ ຕາແວ່ນຢູ່ລະດັບອານຟາ ໂດຍທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ຂໍ້ 1 ສິ່ງທີ່ຮູ້ h ເທົ່າກັບ 3.5 ແມັດ, l ເທົ່າກັບ 5 ແມັດ, ອານຟາຈະເທົ່າກັບເທົ່າໃດ? ເຮົາມາສັງເກດເບິ່ງຮູບ, ເພິ່ນໃຫ້ເສົາທີ່ມີລວງສູງ h ເທົ່າກັບ 3.5 ແມັດ. ອັນນີ້ດວງຕາເວັນ, ເມື່ອແສງຕາເວັນສ່ອງໃສ່ປາຍເສົາ ຈະເຮັດໃຫ້ເກີດມີທິດທາງຂອງແສງ ເກີດເປັນມຸມອານຟາ ແລະ ມີເງົາຍາວຢູ່ພື້ນດິນ 5 ແມັດ. ເຮົາຈະໄດ້ເປັນຮູບສາມແຈສາກ ແລະ ເພິ່ນໃຫ້ຊອກຫາອານຟາ. ເຮົາຈະໄດ້ຕັ້ງອານຟາເທົ່າກັບຊິນອານຟາສ່ວນກົດອານຟາ ເທົ່າກັບ BC ສ່ວນ AB. ຊິນອານຟາແມ່ນຂ້າງກົງໜ້າຂອງມຸມອານຟາ, ກົດອານຟາແມ່ນຂ້າງຕິດແປະຂອງມຸມອານຟາ. ຈະໄດ້ h ສ່ວນ l ແທນຄ່າເທົ່າກັບ 3.5 ຫານ 5 ເທົ່າກັບ 0.7, ຕັ້ງອານຟາເທົ່າກັບ 0.7 ເທົ່າກັບ 34.99 ອົງສາ ທຽບເທົ່າ 35 ອົງສາ. ອານຟາຈະເທົ່າກັບ 35 ອົງສາ. ຖ້າເສົາດັ່ງກ່າວສູງ h ຂອງດວງຕາເວັນ, ເງົາຂອງມັນຈະຍາວເທົ່າໃດ? ຖ້າເສົາສູງ h ເມື່ອແສງຕາເວັນສ່ອງໃສ່ປາຍເສົາ ຈະເຮັດໃຫ້ເກີດມີມຸມອານຟາຢູ່ລະດັບໜ້າຟ້າ. ເຮົາຈະໄດ້ຕັ້ງອານຟາເທົ່າກັບຊິນອານຟາສ່ວນກົດອານຟາເທົ່າກັບ h ສ່ວນ l. ເຮົາຖອນເອົາ l ເຮົາຈະໄດ້ l ເທົ່າກັບ h ສ່ວນຕັ້ງອານຟາ.